ສະບາຍດີທຸກຄົນ, ມື້ວານນີ້ແມ່ປຸ້ຍກໍໄດ້ເຮັດສົ້ມຕີນງົວໃສ່ຜັກບົ່ວ ໃສ່ຜັກກະຫຼ່ຳເນາະ, ກໍເລີຍວ່າຖ່າຍມາໃຫ້ທຸກຄົນເບິ່ງເນາະ ວິທີເຮັດເປັນແນວໃດເນາະ. ເຊື່ອບໍ່ວ່າແມ່ປຸ້ຍກໍຫາກໍເຄີຍເຮັດຄັ້ງແລກເນາະ, ມີແມ່ເປັນຄົນບອກວິທີເຮັດເນາະ. ກ່ອນອື່ນແມ່ປຸ້ຍກໍຊິເອົາອັນກະຫຼ່ຳນີ້ເນາະ ຫົວໜຶ່ງມາຊອຍເປັນຕອນນ້ອຍໆແບບນີ້ເນາະ. ໂດຍຊອຍປະມານນີ້ເດີ, ແຕ່ແມ່ຂອງແມ່ປຸ້ຍບອກວ່າແມ່ປຸ້ຍຫາຊອຍນ້ອຍໂພດ, ຈັກໜ້ອຍໄປຄັ້ນແລ້ວມັນຊິຍຸບລົງເນາະ. ແລ້ວຫຼັງຈາກນັ້ນແມ່ປຸ້ຍກໍຈະເອົາກະຫຼ່ຳມາລ້າງເນາະ, ແມ່ປຸ້ຍຈະລ້າງຈັກສອງນ້ຳເດີທຸກຄົນເນາະ ເພື່ອໃຫ້ແບບວ່າມັນສະອາດຫັ້ນນະ. ນີ້ ຫຼັງຈາກລ້າງແລ້ວເນາະ ແມ່ປຸ້ຍກໍຈະລ້າງຜັກບົ່ວທຸກຄົນ. ຜັກບົ່ວກໍງາມໆ ເບິ່ງແມ ເອົາມາແຕ່ສວນໄດ້ 3 ອາທິດແລ້ວ ຍັງບໍ່ເປັນຫຍັງນະທຸກຄົນ. ກໍເລີຍວ່າ ເອີ ເອົາມາຄັ້ນສົ້ມຊະ ເພາະວ່າໂຕຢູ່ສວນກໍຊິເກັບໃໝ່ແລ້ວຫັ້ນນະ. ນີ້ຈະປະມານນີ້ເລີຍເນາະ. ນີ້ ປຸ້ຍຈະລ້າງເດີທຸກຄົນ ສອງນ້ຳຄືເກົ່າ. ຫຼັງຈາກລ້າງແລ້ວກໍມາຕັດເປັນຕອນປະມານເທົ່ານີ້ແຫຼະທຸກຄົນ, ຈະມາລ້າງອີກຮອບໜຶ່ງເນາະ. ຫຼັງຈາກລ້າງແລ້ວ ແມ່ປຸ້ຍຈະເອົາກະຫຼ່ຳນີ້ເນາະ ມາຕຽມຄັ້ນເນາະ, ຈະໃສ່ເກືອລົງໄປເນາະ, ໃສ່ເກືອປະມານສາມບ່ວງເນາະ. ຫຼັງຈາກໃສ່ເກືອລົງໄປແລ້ວເນາະ ແມ່ປຸ້ຍກໍຈະມາຄັ້ນເດີທຸກຄົນ. ນີ້ແຫຼະ ຄັ້ນຈົນແບບວ່າມັນໂຍບແບບນີ້ເນາະທຸກຄົນ. ຄັ້ນໄປຄັ້ນມາເດີ. ຫຼັງຈາກໄດ້ແລ້ວເນາະ ແມ່ປຸ້ຍຈະເອົາຜັກບົ່ວລົງໄປເນາະ, ໃສ່ເກືອເພີ່ມໄປອີກເດີທຸກຄົນ. ໃສ່ເກືອສາມບ່ວງຄືເກົ່າເນາະ. ຫຼັງຈາກນັ້ນແມ່ປຸ້ຍຈະຄັ້ນໄປອີກເດີທຸກຄົນ, ຄັ້ນໄປເລື້ອຍໆເນາະ, ຄັ້ນໄປຈົນແບບວ່າຮູ້ສຶກວ່ານ້ຳມັນອອກຫຼາຍໆນະທຸກຄົນ. ມັນຊິເຮັດໃຫ້ຜັກເຮົາຫັ້ນ ເວລາເຮົາເຮັດສົ້ມມັນບໍ່ຂິວເນາະ. ຄັ້ນໄປເລື້ອຍໆເນາະ ຈົນເປັນນ້ຳອອກປະມານນີ້ເນາະ. ແລ້ວຈະເອົາໄປລ້າງເດີທຸກຄົນ, ລ້າງສະອາດແລ້ວໆເນາະ. ແມ່ປຸ້ຍກໍຈະມາປຸງດ້ວຍແປ້ງນົວໜ້ອຍໜຶ່ງເນາະ ແລະໃສ່ອັນເຂົ້າໜຽວເນາະ, ເຂົ້າໜຽວເຮົາລ້າງນ້ຳແລ້ວກໍມາໃສ່ເນາະ. ແມ່ປຸ້ຍຈະໃສ່ສົບມືເດີຂັ້ນຕອນນີ້ ເພາະວ່າຫຼັງຈາກທີ່ເປັນແລ້ວ ເຮົາຈະໄດ້ກິນເລີຍເດ້ເນາະ. ແມ່ປຸ້ຍຈະເຊົາໄປເຊົາມາເພື່ອໃຫ້ເຂົ້າໜຽວຫັ້ນທົ່ວເນາະ. ຄັ້ນໄປຄັ້ນມາແມ່ນເລີຍ ຫຼັງຈາກທົ່ວແລ້ວ ແມ່ປຸ້ຍຈະເອົາຕີນງົວເນາະ ທີ່ເຮົາຊອຍໄວ້ ຊອຍແລ້ວກໍລວກໄວ້ໃຫ້ລົງໄປເນາະທຸກຄົນ. ໃສ່ນ້ຳໝາກພ້າວລົງໄປເນາະ, ຄົນໄປຄົນມາໃຫ້ມັນທົ່ວແຫຼະທຸກຄົນເນາະ ໃຫ້ມັນທົ່ວ. ນີ້ຜັກບົ່ວກໍໃຈ້ໆໆ ອອກມາຢາກເປັນກ້ອນໜ້ອຍໜຶ່ງນະທຸກຄົນ. ຫຼັງຈາກທົ່ວແລ້ວເນາະ ແມ່ປຸ້ຍກໍຈະອັນ ເອົາມາໃສ່ອັນກະປຸກໄວ້ເດີທຸກຄົນ, ຈະເອົາໃສ່ກະປຸກໄວ້ແບບນີ້ເລີຍເນາະ, ປະໄວ້ອັນຄືນໜຶ່ງເນາະ. ພໍດີຕື່ນເຊົ້າມາຕອນທ່ຽງກະເປັນກິນແລ້ວນະທຸກຄົນ, ແບບວ່າອາກາດຮ້ອນເນາະຊ່ວງນີ້ເນາະ, ກໍເລີຍວ່າເປັນກິນໄວຫັ້ນນະເນາະ. ຈະຖອກລົງແບບນີ້ເລີຍເດີທຸກຄົນເນາະ. ຫຼັງຈາກແລ້ວແລ້ວເນາະ ກໍປະມານນີ້ແຫຼະທຸກຄົນ, ແບບພໍດີສົ້ມ ບໍ່ແຮງປານໃດນະ ພໍດີກິນ. ຈັ່ງໃດແມ່ປຸ້ຍກໍຂອບໃຈທຸກຄົນເດີທີ່ເບິ່ງຈົນຈົບ.